ສະບາຍດີທ່ານຜູ້ຊົມ. ສະບາຍດີ ສະບາຍດີ. ມາຕາມນັດເນາະ ມື້ນີ້ມາວິເຄາະຫຼັງເກມ ຕັ້ງແຕ່ມື້ລິເວີພູນເຈີກັບອາເຊນອນເນາະ. ມື້ນີ້ມາຢູ່ກັບອາຈານໄທອີກແລ້ວເນາະ. ສະບາຍດີອາຈານ. ສະບາຍດີ ສະບາຍດີ. ກ່ອນອື່ນໝົດກໍມີຂອງຂວັນເລັກໆນ້ອຍໆ ເອົາມາໃຫ້ອາຈານເນາະ ເປັນເສື້ອເນາະ ເປັນເສື້ອຂອງອາເຊນອນ. ເຖິງແມ້ວ່າຈະແພ້ ມື້ນີ້ກໍຕ້ອງໄດ້ໃສ່ເສື້ອຜູ້ແພ້ເດີ ຈັດ. ໂອ້ ແລ້ວກໍມີ ຂອບໃຈ ຂອບໃຈ. ມີຊຸດຂອງແມນຢູພ້ອມເດີ ແມນຢູພ້ອມ ມອບໃຫ້ອາຈານສອງຊຸດ. ອາຈານບໍ່ມັກກໍຕ້ອງໄດ້ໃຊ້ ແພ້ກໍຕ້ອງໄດ້ໃຊ້. ໃຈ ຂອບໃຈ ຂອບໃຈ. ມັນຢູ່ທີ່ໃຈວ່າຊັ້ນຊະ. ແມ່ນໆ ຢູ່ທີ່ໃຈເລີຍ. ມື້ນີ້ມາໃນເສື້ອຂອງຊຸດແຂ່ງຂອງອາເຊນອນເດີ. ມື້ນັ້ນອາຈານວິເຄາະໄວ້ວ່າອາເຊນອນຊິຊະນະ. ໄດ້ໃສ່ເສື້ອຊ້ຳໄປ. ໃສ່ ໂອ້ ເປັນຈັ່ງໃດ ເຂົ້າກ້ອງດູ ຫຍັບມາໜ້ອຍໜຶ່ງຈ້ະ. ໂອ້ ໃສ່ຊຸດອາເຊນອນແລ້ວຮູ້ສຶກວ່າຫຼໍ່ອາຈານ. ມັກບໍ່ຈານ? ມັກ ມັກ. ໂອ້ ຮູ້ສຶກວ່າຄິວໆເນາະ. ໃສ່ຄິວໄດ້ກໍຢ່າມັນ ຄິວຜູ້ແພ້ວ່າຊັ້ນຊະ. ຄິວຜູ້ແພ້ ແມ່ນ ຄິວຜູ້ແພ້. ແຟນອາເຊນອນບໍ່ຕ້ອງເສຍໃຈເດີ ແພ້ກໍບໍ່ເສຍໃຈ ມີໂອກາດລ້າງຕາຢູ່ອີກນັດໜຶ່ງ. ເທື່ອນີ້ເຈີກັນຢູ່ບ້ານລິເວີພູນເນາະ ເທື່ອໜ້າເຈີກັນຢູ່ອາເຊນອນ. ກຽມຕົວກຽມໃຈແກ້ແຄ້ນ ແລ້ວກໍຍິນດີນຳເດີ ແຟນລິເວີພູນ ຊະນະເກັບສາມແຕ້ມໃຫຍ່ ຂຶ້ນເປັນຈ່າຝູງເນາະ ກ່ອນພັກເບກທີມຊາດ. ອາຈານຄິດວ່າຈັ່ງໃດ ຕັ້ງທີ່ໜຶ່ງ? ຕັ້ງທີ່ໜຶ່ງ ໂອ້ ອາເຊນອນນີ້ຄືວ່າຫຼິ້ນນຽນຕາເລີຍເນາະ. ໂອ້ ຄືວ່າຄອບຄອງບານກໍໄດ້ດີກວ່າ ບານໄດ້ດີ ໄດ້ດີ ຫຼິ້ນດີ. ບັດມາຕັ້ງສອງນີ້ແມ່ນເປັນຝ່າຍທາງລິເວີພູນເນາະ. ລິເວີພູນ ເພາະວ່າຕ່າງຄົນຕ່າງຄອງເກມເຄິ່ງຫຼັງນະ ແບບວ່າຊິຫຼິ້ນໄລ່ແທ້ກໍບໍ່ເນາະ. ແຕ່ວ່າເປັນ ເພິ່ນຢາກຕັ້ງຮັບຫຼາຍກວ່າອາເຊນອນ. ຕັ້ງຮັບ ແລ້ວກໍເອົາຄອງເກມໄວ້ ບໍ່ຢາກຕອບໂຕ້ປານໃດ. ບໍ່ຢາກບຸກໃສ່ລິເວີພູນ ບຸກ ອັນແບບວ່າຫຼິ້ນແບບຮັດກຸມວ່າຊັ້ນຊະ ແບບລະມັດລະວັງຢ້ານເສຍ ຄືວ່າເກັບແຕ້ມໜຶ່ງອອກຈາກແອນຟີລໄດ້ ກໍຄືວ່າ ຢ່າວ່າເຂົ້າໃຈວ່າຊັ້ນຊະ ການຫຼິ້ນຂອງອາເຊນອນມື້ນັ້ນແມ່ນບໍ່? ຄັນຄືຫຼິ້ນຄືຕັ້ງໜຶ່ງຫັ້ນ ຈົນສຸດກົກສຸດປາຍຫັ້ນແມ່ນ ໜ້າຈະບໍ່ເສຍແມ່ນບໍ່? ໜ້າຈະບໍ່ເສຍ. ອັນເປັນຈັ່ງໃດ ຄິດວ່າອັນຈຸດໂທດ ຫຼື ບໍ່ແມ່ນ ຟຣີຄິກເນາະ. ຟຣີຄິກ. ຟຣີຄິກ ອາຈານຄິດເຫັນຈັ່ງໃດກ່ຽວກັບຟຣີຄິກລູກນັ້ນ? ຖືວ່າກະແມ່ນໂຊກຂອງລິເວີພູນເນາະ. ລູກຟຣີຄິກລູກນັ້ນ ຄືວ່າໄດ້ເພາະໂຊກຊ່ວຍຫວາ? ແມ່ນ ໜ້າຈະເປັນໂຊກຊ່ວຍ ໂຊກຊ່ວຍ. ລູກດຽວເຂົ້າເລີຍ. ກໍປະຕິເສດບໍ່ໄດ້ເນາະ. ແມ່ນ ເຂົາເຈົ້າຍິງກໍຄືວ່າງາມ ງາມແທ້ໆ ແຕ່ວ່າມັນຜິດສັງເກດໜ້ອຍໜຶ່ງ ບໍ່ແມ່ນກຳມະການເຂົາເຈົ້າຕັ້ງກຳແພງໄວ້ໄກເກີນໄປບໍ່ ຫຼືວ່າຈັ່ງໃດ? ອາຈານຄິດວ່າຈັ່ງໃດ? ຫຼືວ່າມາດຕະຖານແລ້ວບໍ່? ໜ້າຈະມາດຕະຖານ ຊາເບິ່ງ. ເພາະວ່າຫຍັງ ຕາສະຫຼາຍເນາະ ແມ່ນບໍ່ ເຕະມື້ນັ້ນ ອັນຜູ້ເປັນຜູ້ຍິງຟຣີຄິກກັນເນາະ. ແມ່ນ. ໂອ້ ໂຊໂບດຫຼາຍ ໂຊໂບດຫຼາຍ ໂຊໂບດຫຼາຍ. ເປັນຜູ້ປັ່ນຟຣີຄິກເຂົ້າໄປ ປັ່ນຟຣີຄິກມື້ນັ້ນຖືວ່າໄດ້ດີເດ້. ຖືວ່າລາວບິດຫຼາຍຢ່າງເນາະ. ແມ່ນ. ຂອງອາເຊນອນນັ້ນກໍບິນໄປສຸດມືແລ້ວວ່າຊັ້ນຊະ ສຸດມື ແຕ່ວ່າບິນໄປປັດບໍ່ໄດ້ ປັດບໍ່ໄດ້ ປັດ ແລ້ວມາເບິ່ງການນັ້ນ ແລ້ວຢູເຄເຣສເດ້ ອາຈານຄິດວ່າຈັ່ງໃດ? ກອງໜ້າ ຊື່ວ່າພາດໂອກາດຫຼາຍເດ້. ຢູເຄຣນ ມີຈັງຫວະ ມີຈັງຫວະໜຶ່ງເນາະ ເກັບໄດ້ໃບແດງ. ແມ່ນ ໄປ ຍັງພາດ ຍັງພາດ ໄປຢ້ຽມໃສ່ຟານໄດ ຟານໄດໄປຊັກດິນຊັກໝໍຢູ່. ອາຈານຄິດວ່າຈັ່ງໃດຊິຕີ? ເບິ່ງເກມແບບບໍ່ໜ້າຈະເສຍເລີຍ ແມນຊິຕີເນາະ. ແມ່ນລະ ເກມນຳ ນຳກ່ອນເຂົ້າ ນຳກ່ອນ ແຕ່ວ່າໄບຣຕັນເປັນທີມທີ່ວ່າແລ່ນແລ້ວກະບຸກໄດ້ດີ. ໄບຣຕັນ ໄບຣຕັນນີ້ເປັນເກມບຸກໄດ້ດີກວ່າ. ແມ່ນໆ ຄົນວ່າຊັ້ນຊະ. ແມ່ນໆ ໄບຣຕັນຖືວ່າປ່ຽນເກືອບວ່າຄົບໂຄຕ້າ ທີ່ວ່າຫຼິ້ນ ແລ້ວກະເກມ ລູກເກມກະຫຼິ້ນດີເດ້. ເຂົາແລ່ນໃສ່ດີ. ແມ່ນ ແລ່ນໄດ້ດີ ໃນເມື່ອອັນປ່ຽນລູກເກມແລ້ວ. ອຸດສ່າຂຶ້ນນຳກ່ອນເຂົ້າ 1 ປະຕູຕໍ່ 0 ແມ່ນໆ ແຕ່ວ່າເຂົາເຈົ້າມາແຊງບັດທ້າຍເນາະ. ເປັບນີ້ກໍໜ້າຈະແມ່ນເຂົ້າຮູ້ຈຸດອ່ອນຂອງເປັບແລ້ວບໍ່ ອາຈານຄິດວ່າເປັນແບບນັ້ນບໍ່ ຫຼືວ່າໝົດຍຸກ ໝົດຍຸກ? ໜ້າຈະໝົດຍຸກແລ້ວເດ້. ໝົດຍຸກ. ເບິ່ງແຕ່ປີນີ້ເນາະ ລອງເບິ່ງ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ມີແຕ່ສ່ຳນີ້ເນາະ. ອາຈານຢາກຝາກຫຍັງຫາອາມາລິນບໍ່ ຫຼືວ່າຝາກຫຍັງຫາອັນມິເກວ ອາເຕຕາບໍ່? ໂອ້ ຖືວ່າ ອາເຕຕາກ່ອນ ຝາກໄປຫາອາເຕຕາກ່ອນ. ຖືວ່າວາງເກມ ລູກເກມກະໄດ້ດີ ໄດ້ດີ. ແຕ່ວ່າຍັງຕ້ອງ ອີ່ຫຍັງບັດນີ້ ຕ້ອງຮັດກຸມກວ່ານີ້ ຕ້ອງລະອຽດກວ່ານີ້. ຕ້ອງລະອຽດ ແລ້ວກະຕ້ອງຍິງໃຫ້ໄດ້. ນັດຕໍ່ໄປ. ເພາະວ່າໂອກາດເຈີກັບລິເວີພູລ ໂອກາດຍິງຂອງອາເຊນອນນີ້ 11 ຄັ້ງ ແຕ່ວ່າເຂົ້າກອບຕັ້ງແຕ່ຄັ້ງດຽວ. ສະຖິຕິ ລິເວີພູລມີໂອກາດຍິງເກົ້າຄັ້ງ ເຂົ້າກອບສາມ ເປັນປະຕູ ຄືວ່າຂາດຄວາມຄົມ. ຂາດຄວາມຄົມ ແມ່ນ. ຄືແມນຢູຄືກັນ ເຈີກັບອັນເບີນລີມື້ນັ້ນກໍມີໂອກາດຍິງ 20 ປາຍກວ່າຄັ້ງ. ແມນຢູປີນີ້ ແມນຢູຫວາ? ແລ້ວຢາກຝາກເດີ ຝາກເຖິງອັນມິເກວ ອາເຕຕາເນາະ ສ່ວນຕົວ ເຮັດແນວໃດກໍເຮັດ ຊິເປັນຮອງຕະຫຼອດບໍ່? ເຈົ້າຊິເປັນເອົາຮອງແຊ້ມຕະຫຼອດບໍ່? ຮອງແຊ້ມນີ້ເຂົາບໍ່ມີອັນ ບໍ່ມີລາງວັນ ບໍ່ມີຖ້ວຍ ຢ່າງໜ້ອຍກໍໄດ້ເງິນເນາະ ໄດ້ເງິນຈາກພຣີເມຍລີກຫັ້ນ. ຄັນຮອງແຊ້ມປີນີ້ຢ້ານອັນຕົກຢູ່. ຄັນຮອງແຊ້ມປີນີ້ແລ້ວ ແຟນອາເຊນອນຜູ້ໃດໃຈສະພອດແລ້ວ ເຮັດຂັນໄປໃຫ້ລາວເດີ ຂັນຮອງແຊ້ມເດີ. ເອົາແນວນັ້ນ ຂັນຮອງແຊ້ມ. ແລ້ວອັນອາໂມຣິມນີ້ຈະຝາກເພີ່ມບໍ່? ໂອ້ ອາໂມຣິມນີ້ຖືວ່າຝາກເຖິງກອງຫຼັງ. ໃຫ້ເສີມ. ໃຫ້ເສີມອີກ. ໃຫ້ໄປຊ້ອມກັນ. ຊ້ອມລູກທີ່ວ່າເຂົາເຈົ້າຍິງໂດ່ງມາ. ຍິງລູກສູງກາງອາກາດ ໃຫ້ ໃຫ້ເຂົາໄປຊ້ອມ ໄດ້ ໃຫ້ເກັບໄດ້ຊະ. ໃຫ້ພາກັນເກັບໄດ້ຕົວລູກກາງອາກາດ. ມັກເສຍ ມັກເສຍແນວນັ້ນ. ແລ້ວກະຝາກເຖິງອັນຮັກສາປະຕູໃໝ່. ອີຫຍັງ ລາເມນນະ ລາເມນ ລາເມນ ລາເມນມາໃໝ່. ຢາກໃຫ້ເພິ່ນມາໄວໆ ມາຊ່ວຍກອງຫຼັງ. ຖືວ່າໜ້າຈະ ມາຊ່ວຍໂອນານາ. ດີກ່ອນ. ໜ້າຈະຄຶກຄື້ນ ຄຶກຄື້ນ ປີນີ້ແມນຢູ ເອົາແມນຢູ ແມນຢູ ເອົາແມນ ໄດ້ຝາກເຖິງໂອນານາ. ໄດ້ຮັກສາປະຕູໃໝ່ແລ້ວ ບໍ່ ມຶງນັ່ງ ນັ່ງເປັນຕົວສຳຮອງຍາວໆ ຄັນວ່າຂາຍບໍ່ອອກ ກະເບິດລົດ. ມັນ ຄັນຂາຍບໍ່ອອກກະຖ້າ ນັ່ງຖ້າຍາວໆຢູ່ຫັ້ນແຫຼະ. ນັ່ງຖ້າຍາວ ໆ ຖ້າເບິດອັນສັນຍາແລ້ວກະໄປໃສກະໄປໄປ. ແມ່ນ. ແລ້ວຝາກເຖິງອາເນ ສະລັອດບໍ່? ຄັນໄດ້ແຊ້ມຫຼາຍປານນີ້ ໄດ້ເງິນກະໄປຊື້ຊະຢາປູກຮົ່ມມາປູກໃຫ້ມັນໄດ້ຫວີຮົ່ມ ເຮັດຫຼໍ່ໆ ເຮັດຫຼໍ່ໆ ມັນເຂົ້າຈັກບາດໄດ້ເປັນຫຍັງ. ເງິນກະໄດ້ຫຼາຍແລ້ວເນາະ. ເງິນກະໄດ້ຫຼາຍແລ້ວ. ເບິ່ງ ເທື່ອປີນີ້ເພິ່ນໄດ້ແຊ້ມເດ້ ໄດ້ແຊ້ມອີກ. ຄັນໄດ້ແຊ້ມອີກແລ້ວໄປຊື້ຢາປູກຮົ່ມເດີ. ໜ້າຈະໄດ້ຊື້. ຄັນບໍ່ໄດ້ແຊ້ມ